ບາດນີ້ເຮົາມາຕໍ່ເນາະ ຈາກເຮົາໄດ້ອັນເຄື່ອງມືມາລະ ເຮົາຈະມາເອົາ texture ມາໃສ່ເນາະ. ເວລາເຮົາເອົາ texture ມາໃສ່ ເຮົາພຽງແຕ່ເປີດ Unit 3 ຂຶ້ນມາ ເຂົ້າ Content Finding the Moon ນີ້ ເຫັນບໍ່ເນາະ ອາດຈະມີຢູ່ສອງໄຟລ໌ ໄຟລ໌ໂຕທີ່ເປັນ Moon ແລ້ວກໍເປັນ ເຂົາຮ້ອງວ່າເປັນ Displacement ເນາະ. ຄັນຖ້າໃຜບໍ່ຈື່ແລ້ວ ເຮົາມາເບິ່ງຢູ່ Control Map ຕົວນີ້ກໍໄດ້ເນາະ ດຽວຈະລອງໃຫ້ເບິ່ງ. ວັນນີ້ເຮົາກັບມາທີ່ Blender ເນາະ ປ່ຽນຈາກໂໝດ Layout ໄປເປັນ Shading ເນາະ. ເປັນ Shading ແລ້ວ ເຮົາກໍຈະປ່ຽນຕົວນີ້ເປັນແບບນີ້ຄືເກົ່າເນາະ ຄືມັນຈະມີໂໝດແບບນີ້ ໂໝດ Wireframe ໂໝດແບບ Default ທຳມະດາ ແລ້ວກໍເປັນໂໝດ Rendering ເນາະ Real Time Rendering. ຫຼັງຈາກນັ້ນເຮົາເລືອກ Moon ກ່ອນ ແລ້ວກໍກົດ New ຢູ່ບ່ອນດ້ານລຸ່ມເນາະ ກົດ New ແລ້ວບາດນີ້ເຂົ້າ Add ນີ້ ເຮົາ Search ກໍໄດ້ເນາະ ພິມຄຳວ່າ Image Texture ເນາະ ເອົາວາງໄວ້ນີ້ອັນໜຶ່ງ. ຫຼັງຈາກນັ້ນເລືອກ Open ແລ້ວເຂົ້າ Blender Content Assets ເຮົາ ເຮົາຈະໄປເອົາໄຟລ໌ທີ່ຊື່ຄຳວ່າ 8K ເນາະ Texture Moon ຂອງເຮົານີ້ນະ ເລືອກໄຟລ໌ຕົວນີ້ 43 ເມັກເນາະ ແລ້ວກໍ Open Open ຕົວນີ້. ຫຼັງຈາກ Open ແລ້ວ ຊູມເຂົ້າໄປເນາະ ຊູມເຂົ້າໄປ ຊູມເຂົ້າໄປ ກົດອັນນ່າ ລູກເມົາກິ້ງກາງເພື່ອເລື່ອນມັນເນາະ ເລືອກບ່ອນ Space ໄປໃສ່ Base Color ນີ້ ເຮົາກໍຈະໄດ້ Moon ມາອັນໜຶ່ງ. ທຳອິດນີ້ເຮົາກົດເລືອກຕົວນີ້ກ່ອນ ແລ້ວ Shift D ອອກມາອັນທີສອງເນາະ. ອັນທີສອງນີ້ເຮົາຈະມາເລືອກບ່ອນ ຄລິກຂວາຍິງຂາອອກກໍໄດ້ ແລ້ວເລືອກ Open ເນາະ ແລ້ວຈະມາເອົາສ່ວນນີ້ 16 ເນາະ ເລືອກ 16 Uint ນີ້ເນາະ ແລ້ວກໍ Open ເນາະ. ບາດນີ້ເຮົາ ຕົວນີ້ນີ້ ເຮົາຈະສ້າງມາອີກອັນໜຶ່ງ ເຂົ້າ Add ຢູ່ນີ້ Search ຄຳວ່າ Displacement ເນາະ ມາໄວ້ບ່ອນນີ້ ເລືອກຕົວນີ້ມາໃສ່ບ່ອນ Height ແລ້ວບ່ອນ Normal ນີ້ມາຕໍ່ໃສ່ກັບ Displacement ອໍ ບ່ອນ Displacement ຕົວນີ້ມາຕໍ່ໃສ່ກັບຕົວນີ້ເນາະ ເຮົາກໍຈະໄດ້ Moon ທີ່ມັນມີຄວາມເລິກເນາະ ເຫັນບໍ່? ປົກກະຕິນີ້ມັນຈະບໍ່ມີເນາະ ລອງສັງເກດເດີ ຖອດຕົວນີ້ອອກນະ ກໍຈະບໍ່ມີຄວາມເລິກ ຄວາມຕື້ນແບບມີມິຕິເນາະ ເພາະມັນຈະພູ ມັນຈະໂນນຂຶ້ນມາ. ບາດນີ້ເວລາມັນໂນນຂຶ້ນມາ ເຮົາກໍສາມາດປັບຄ່າຕົວນີ້ໄດ້ເດ້ ເຫັນບໍ່? ໂນນໜ້ອຍ ໂນນຫຼາຍ ປະມານ 0.3 ປະມານນີ້ກໍໄດ້. ບາດນີ້ກໍເຮົາອາດຈະມາເຊັກເບິ່ງຕົວນີ້ໜ້ອຍໜຶ່ງເນາະ ດຽວຂໍເຊັກບ່ອນອັນນ່າ ຄຳວ່າ ບ່ອນນີ້ນີ້ ເລື່ອນລົງມາລຸ່ມສຸດນີ້ Displacement ໄປໃສລະ ບໍ່ເຫັນລະ. ບ່ອນ Setting ເນາະ ເຮົາຈະມາປ່ຽນຈາກ Bump Only ນີ້ເປັນ Displacement and Bump ເນາະ ເຮົາຈະຕ້ອງໄດ້ປ່ຽນ ເພາະວ່າຄັນເຮົາປ່ຽນຕົວນີ້ແລ້ວຫັ້ນ ມັນຈະເຮັດໃຫ້ເດືອນເຮົານີ້ເປັນແບບນີ້ເນາະ. ຄັນເຮົາບໍ່ປ່ຽນນີ້ ມັນຈະເປັນແບບມີແຕ່ Bump ທຳມະດາ ມັນຍັງບໍ່ຄືປານໃດເນາະ ເຮົາຕ້ອງ Displacement and Bump ເພາະວ່າປົກກະຕິເດືອນມັນຈະແບບ ມັນບໍ່ໝົນເດ້ເນາະ ແລ້ວຈຶ່ງຄ່ອຍປັບຕົວນີ້ເອົາ. ແຕ່ວ່າສົມມຸດສັງເກດເດີ ຄັນປັບຫຼາຍໆ ສີມັນກໍເປັນແບບຂຸຂະເລີຍ ປະມານນີ້ 0.1 ກໍໄດ້ເນາະ. ໂອເຄ ອັນນີ້ເພື່ອວ່າປະມານ texture ກໍຈະປະມານນີ້ເນາະ.